ທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ໄດ້ລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ແລະ ແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ປະຈຳປີ 2026 ຂອງອົງການກວດສອບແຫ່ງລັດ, ບົດລາຍງານຜົນການກວດສອບບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງອົງການກວດສອບແຫ່ງລັດ ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 14 ພະຈິກນີ້, ໂດຍທ່ານໄດ້ກ່າວວ່າ 5 ປີຜ່ານມາ, ອົງການກວດສອບແຫ່ງລັດ ໄດ້ເຄື່ອນໄຫວກວດສອບໃນຂົງເຂດງົບປະມານແຫ່ງລັດ, ໂຄງການເງິນກູ້ຢືມ ແລະ ຊ່ວຍເຫຼືອ, ທະນາຄານແຫ່ງ ສປປ ລາວ, ທະນາຄານທຸລະກິດລັດລົງທຶນ ແລະ ວິສາຫະກິດລັດລົງທຶນ, ຕິດພັນກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ການແກ້ໄຂຂໍ້ຫຍຸ້ງຍາກທາງດ້ານເສດຖະກິດການເງິນ. ໂດຍລວມແລ້ວ, ສາມາດບັນລຸໄດ້ 600 ເປົ້າໝາຍ, ເທົ່າກັບ 100 ສ່ວນຮ້ອຍຂອງຄາດໝາຍສູ້ຊົນທີ່ໄດ້ກຳນົດໄວ້. ພ້ອມກັນນັ້ນກໍໄດ້ດຳເນີນການກວດສອບຕາມການມອບໝາຍ, ຕາມການແຈ້ງການ ແລະ ຕາມການສະເໜີເພີ່ມຕື່ມ ຈຳນວນ 11 ເປົ້າໝາຍ. ສະເພາະປີ 2025 ໄດ້ສຳເລັດການຕິດຕາມ, ຊຸກຍູ້ການແກ້ໄຂຜົນການກວດສອບຢູ່ບັນດາກະຊວງ, ອົງການ, ແຂວງ, ນະຄອນຫຼວງ ສຳເລັດ 39 ເປົ້າໝາຍ. ໃນນັ້ນ, ຂັ້ນສູນກາງ 13 ເປົ້າໝາຍ ແລະ ທ້ອງຖິ່ນ 26 ເປົ້າໝາຍ. ໄດ້ດຳເນີນການກວດສອບຕາມແຜນການກວດສອບປະຈຳປີ 2025 ສຳເລັດ 154 ເປົ້າໝາຍ, ເທົ່າກັບ 100 ສ່ວນຮ້ອຍຂອງແຜນການ. ນອກຈາກນີ້, ໄດ້ເຄື່ອນໄຫວຮ່ວມມືກັບອົງການກວດສອບແຫ່ງລັດຂອງປະເທດເພື່ອນມິດເຊັ່ນ ຫວຽດນາມ, ຈີນ, ອິນໂດເນເຊຍ, ມາເລເຊຍ, ຮົງກາລີ, ສະໂລວັກ, ຣັດເຊຍ, ສ ເກົາຫຼີ ແລະ ຝຣັ່ງ, ໂດຍລົງເລິກ ແລະ ສຸມໃສ່ແລກປ່ຽນບົດຮຽນດ້ານວິຊາສະເພາະໃນສາມປະເພດການກວດສອບໃນຫົວຂໍ້ຕ່າງໆ ເປັນຕົ້ນ ການກວດສອບເອກະສານລາຍງານການເງິນ, ການວິເຄາະຄວາມສ່ຽງຖານະການເງິນຊັບສິນໜີ້ສິນຂອງວິສາຫະກິດ ອັນພົ້ນເດັ່ນໃນປີ 2025 ໄດ້ຍົກສູງການຮ່ວມມືກັບອົງການກວດສອບແຫ່ງລັດຫວຽດນາມ ໃນຫົວຂໍ້ ການກວດສອບທະນາຄານການຄ້າ, ການກວດສອບການປະເມີນຄວາມຄືບໜ້າໂຄງການ, ການມີສ່ວນຮ່ວມໃນການສ້າງແຜນງົບປະມານແຫ່ງລັດ ແລະ ບົດຮຽນການແກ້ໄຂຜົນການກວດສອບ, ການເກັບກູ້ລາຍຮັບຈາກຜົນການກວດສອບ, ຮ່ວມກັບອົງການກວດສອບ ສປ ຈີນ ຝຶກອົບຮົມໃນຫົວຂໍ້ ການນຳໃຊ້ປັນຍາປະດິດ ຫຼື AI ເຂົ້າໃນການວາງແຜນກວດສອບ.